ເນາະ ສະບາຍດີ ຊ່ອງນ້ອຍວຽງຈັນນ້ອຍເນາະ. ເຮົາມາຢູ່ທີ່ຟາມໂນ ສາວໂນແລ້ວກັນເນາະ. ໂຮງງານ ໂຮງງານ. ໂຮງງານເນາະ. ຟາມ ອັນນີ້ ຟາມເປັດ ຟາມໄກ່ ຟາມເປັດ ຟາມໄກ່ ຟາມກະຕີ ມີສຸດຍອດເນາະມື້ນີ້. ກິນແບບບ້ານໆ ເຈົ້າ ເປັດໄກ່ອຸດົມສົມບູນ. ດຽວຈະມີຟາມໄກ່ຕອກໄກ່ຕີເນາະ ຈະມີພວກແກະ ພວກແບ້ ພວກເປັດດຳຫຍັງເນາະ. ມີ ເຮົາໃຫ້ເບິ່ງໂຕໄກ່ກັນ. ດຽວຕັດຕໍ່ຊິໃຫ້ເບິ່ງຊະ. ນີ້ມັນກະຮອກ ໂຕໄກ່ເນາະ ໂຕໄກ່ມັນໂຕໃຫຍ່ເດີ. ກະຮອກເນາະ ເສັດສົມພູນ ກະປີ້ງກະຮອກ. ເຈົ້າຊິຖ້າເບິ່ງຕອນຕໍ່ໄປເນາະ ຕອນເຮັດເນາະ ດຽວມີຄົນມາເຮັດເນາະ ແປັບໜຶ່ງ. ດຽວເບິ່ງບັນຍາກາດ. ມາເນາະ ມື້ນີ້ເນາະ ເຮົາກໍມາເບິ່ງແມ່ສາວໂນເນາະ ເພິ່ນມາຊອຍໝາກປີເນາະ ກໍຄ່ອຍຊອຍ. ການຊອຍໝາກປີນີ້ ເຮົາກໍຕ້ອງໃສ່ໝາກນາວເນາະ ໃສ່ໝາກນາວເພື່ອບໍ່ໃຫ້ມັນດຳ ຊອຍໄປແລ້ວຖິ້ມໄວ້ມັນຈະບໍ່ດຳເນາະ. ແມ່ສາວເພິ່ນກໍຊອຍ ຊອຍໜ່ວຍດຽວເນາະ. ມື້ນີ້ເຮົາເນັ້ນເນື້ອຫຼາຍເນາະ ບໍ່ຄ່ອຍເນັ້ນໝາກປີ. ຄັນວ່າກິນຫຼາຍຄົນນີ້ ຢູ່ງານນີ້ກໍຢາກໃສ່ໝາກປີຫຼາຍໜ່ວຍພຸ້ນເດ້ ຈຶ່ງພໍກັນ. ອັນນີ້ແມ່ສາວກໍຊອຍລຽບຮ້ອຍ ລຽບຮ້ອຍ ໃສ່ໝາກນາວ ໃສ່ຫຍັງລຽບຮ້ອຍ ເພື່ອໃຫ້ມັນດຳເນາະ. ບັດນີ້ເຮົາກໍຊິໄປເບິ່ງໂຕໄກ່ເນາະ. ເອົາ ເບິ່ງໂຕໄກ່ເຮົາ ຫຼັງຈາກຄົວລຽບຮ້ອຍກໍມາຊິແລ ອັນນີ້ ປີ້ງບາງສ່ວນລະໜ້ອຍເນາະ. ນີ້ໂຕໄກ່ ອີກບາງສ່ວນຢູ່ນີ້ເນາະ. ນີ້ເປັນໜັງນີ້ ຈົ່ງໄວ້ເນາະ ຈົ່ງໄວ້ໃຫ້ອີ່ພໍ່ລາວ ອີ່ແມ່ລາວເນາະ. ນີ້ ກິນສ່ຳນີ້ ເຮົາໜ້ອຍຄົນມື້ນີ້ ລຽບຮ້ອຍ. ອັນນີ້ພໍ່ຄົວ ມືຄົວເນາະ ນ້ອງຈອຍສຸດຫຼໍ່. ນີ້ ເອົາຕົ້ມກ່ອນ ພວກກະດູກ ພວກຫຍັງ ຫົວ ຫົວບໍ່ຖິ້ມເດ້ ເອົາມາໃສ່ເນາະ ໃສ່ໝາກກອກ ໃສ່ຫົວສີໄຄ ໃສ່ໃບຂີ້ຫູດກ່ອນ. ອັນນີ້ເຮົາກໍຄ່ອຍໆປີ້ງເນາະ ປີ້ງມັນສຸກແລ້ວ ເຮົາກໍຈຶ່ງຊິມາສັບເນາະ. ບັດແລ້ວເຮົາຊິເບິ່ງຕອນສັບເນາະ ແປັບໜຶ່ງ ຖ້າເບິ່ງຕອນສັບຕໍ່ເດີ. ການສັບໄປເນາະ ເຮົາປີ້ງສຸກແລ້ວກໍມາສັບເນາະ ນີ້. ຄ່ອຍຈອຍເຮົານະ ສຸດຫຼໍ່ເຮົາມື້ນີ້ ໄວ້ພໍ່ຄົວມື້ນີ້ ມາຊ້າເດ້ມື້ນີ້ນະ. ສັບແລ້ວເຮັດຕໍ່ນີ້ ປຸງເລີຍເນາະ ແມ່ນບໍ່? ເອົາໄປຫາແມ່ຄົວຕໍ່ ແມ່ຄົວຕໍ່ແມ່ນບໍ່? ໂອ້ ນີ້ມີກະຮອກມາເລີຍນີ້ນະ ນອນທັງເທື່ອບໍ່? ປີ້ງສຸກຮຽບຮ້ອຍ. ນີ້ແມ່ຄົວເຮົາເນາະ ເຮັດຫຍັງນີ້? ໝາກກອກໃສ່ແກງ. ຮະ? ໝາກກອກໃສ່ແກງ. ກອກໃສ່ແກງ. ແມ່ນແລ້ວ. ໝາກກອກດິບ ໝາກກອກສຸກນີ້? ສຸກ. ສຸກແລ້ວເພິ່ນວ່າເດ້. ແລ້ວກໍມາກ້ອຍຫວາ ຫຼືຕົ້ມນີ້? ໃສ່ໝໍ້. ເອົາ ຖ່າຍຕອນຊອຍ ຖ່າຍຕອນຊອຍອີກ. ອັນນັ້ນເບິ່ງຄລິບຕອນຕໍ່ໄປນະ. ເອົາ ເຮົາມາຄົນເພຍລຽບຮ້ອຍເນາະ. ໂອ້ ໂຄດເໝັນເລີຍເວີຍ. ອັນນີ້ຂີ້ຂອງໂຕມັນຂີ້ແຫຼະ ໃກ້ ຄວາມຫອມນີ້ບອກເລີຍວ່າສຸດຍອດ. ອັນນີ້ກໍປີ ອັນນີ້ກໍປາແຫຼກ ປາແຫຼກ ປາແຫຼກ. ແມ່ສ່ຽວຄົນລະ ເອົາ ຄົນແມ່ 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 ຄົນແມ່. ເອົາໃສ່ນີ້ ເຜັດນະ ເຜັດກ່ອນ. ເອົາຄົນກ່ອນ. ປາແດກມາໃສ່ກ່ອນເດີ. ຄົນຮຽບຮ້ອຍ ຖ້າບຶດໜຶ່ງ. ອັນນີ້ໃສ່ເມື່ອກີ້ເນາະ. ອັນນີ້ແມ່ນຫຍັງ? ປາແດກ. ປາແດກ ອັນນີ້ປາແດກເນາະ. ບວງເບິ່ງກັນເດີ. ຫອມ. ຫອມຫຼືເໝັນ? ຫອມ ຫອມ. ບວງໜຶ່ງ. ສອງບວງ. ສອງບວງ. ອັນນີ້ປາແດກສົດໆເນາະ ເຮັດຮຽບຮ້ອຍ. ອັນນີ້ແມ່ສ່ຽວນະ ແມ່ສ່ຽວບີ້ເປັນຄົນເຮັດນະ ແມ່ສ່ຽວໂນ່. ຄົນຮຽບຮ້ອຍ. ແປ້ງນົວເດ້ ເຮົາໄດ້ໃສ່ແລ້ວຫວາ? ຍັງເທື່ອ. ນີ້ຫວາ? ອໍ ແກັສ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ຈັກສອງບວງນີ້. ໂອ້ ແມ່ສ່ຽວໃສ່ເຄິ່ງບວງ. ອ້າວ ໃສ່ຫຼາຍ. ເອີ ບວງໜຶ່ງພໍດີ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເດີພີ່ນ້ອງ. ບັກເຜັດ ບວງໜຶ່ງ ສອງບວງ ໂອ້ ບວງເຄິ່ງ. ຄົນຮຽບຮ້ອຍ. ຜູ້ໃດບໍ່ໄດ້ກິນຖືວ່າເສຍໃຈເດີ ລາບໄກ່ເນາະ ຖືວ່າເປັນສັດສະຫງວນນະ ເປັນສັດທີ່ຫາຍາກ. ເຮົາກິນແລ້ວລ່າສຸດປະມານ 10 ປີກ່ອນ ສ່ຽວໂນ່ກໍຊວນມາກິນນະ. ນີ້ທາງຫາໃສ່ຫອມເນາະ. ນີ້ແມ່ສ່ຽວໃສ່ໝາກປີກ່ອນ. ເບິດຖ້ວຍເລີຍແມ່ສ່ຽວ. ແມ່ນໝາກປີເຮົາ. ຕອນໜ້ອຍ ຕອນໜ້ອຍ. ຄົນເນາະ ຄົນຕອນຕໍ່ໄປ. ເດ້ ລອງຊິມເອົາ ຊິມເອົານີ້. ລອງຊິມເບິ່ງດູ. ລອງຊິມເບິ່ງດູວ່າ. ຈັ່ງໃດຈະເອົາປາແດກໃສ່ອີກ. ໃສ່ບວງໜ້ອຍ ໃສ່ບວງໜ້ອຍ ໃສ່ບວງໜ້ອຍດູ. ຊິມເບິ່ງ ຈາງ. ເອົາ ຊິມ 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 ຊິມ. ເອົາຫຍັງ? ມັນຄືບໍ່ຂົມວະ? ບໍ່ໃຊ່ວ່າເສືອເຮົາໄປໃສ່ບີອະ ຈາງ ຈາງ. ໃສ່ປາແດກໜ້ອຍໜຶ່ງ. ເປັນຫຍັງອີກ? ແຊບ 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 ແຊບ. ອັນນີ້ແມ່ນເຮົາປີ້ງແລ້ວເນາະ ເອົາເລີຍມາສັບເປັນມູນໆ ເຮົາຈຶ່ງມາເຮັດເປັນລາບເນາະ. ເອົາ ຖືວ່າເມນູນີ້ນີ້ກໍເປັນເມນູຫາກິນຍາກ. ແມ່ສ່ຽວຄວາຍ ແມ່ສ່ຽວຄວາຍຈົນເມື່ອຍ. ໂອເຄ. ໂອ້ ລືມເຂົາວ່າແລ້ວ. ເອີ ຫຼືເຂົ້າຂົ້ວເນາະ. ແມ່ນຫວາ? ໝາກນາວນຳ ເອົາໝາກນາວມາ. ເອົາມາໃຫ້ກໍດີ ເປັນຖົງມາໃຫ້ບັກໃຫຍ່. ເຂົ້າຂົ້ວ ລືມ ເຂົ້າຂົ້ວໃສ່ສອງຊ້ອນ. ຢູ່ຖົງອັນນີ້. ເຂົ້າຊິດໄດ້ບໍ່ເຈົ້າ? ອັນນີ້ສ່ຽວໂນ່ເນາະ ເຈົ້າຂອງທຸລະກິດນີ້ແຫຼະ. ມື້ນີ້ມາແບບກະທັນຫັນ. ໃສ່ຫຍັງລະບັດນີ້ພີ່? ອັນນີ້ເຮົາມາເບິ່ງແກງເນາະ. ໂພນ ໂພນ ຕົ້ມໂພນ ຕົ້ມໂພນ. ໂອ້ໂຫ ສຸດຍອດ ບອກເລີຍຂົມ. ກະດູກ ກະເດີກ ຫົວ ຕັບ ເຕີບ ນີ້ເບິດນະ ເຈົ້ານະ. ເອີ ນີ້ແຫຼະ ຄັກໆໆ ຊິມບັດນີ້. ມີຫຍັງ? ໜາວຫວາ? ຕູ້ເຢັນ ຕູ້ເຢັນ. ໄປເອົາໄປ. ບໍ່ນາ ຂ້ອຍຈັບອອກມາແລ້ວນາ. ມັນບໍ່ແມ່ນອັນນີ້ ມັນຜູກມາ. ແມ່ນຫວາ? ເງົາໆ ຖຽງໄດ້ ຖຽງໄດ້ ຖຽງຢູ່ຄລິບບໍ່ໄດ້. ເດ ເຫຼືອໜ້ອຍ ເອົາມາກອກນີ້ເນາະ ຊຶມອຶບໍ່ໄດ້ຫວາ? ເຊັດຂອງງາບໍ່ມີ. ປາເບິດເລີຍ. ບໍ່ໃສ່ກໍໄດ້. ປາບໍ່ແຊບແຫຼະ. ອັນນີ້ເອົາມາໃສ່ຫອມຕໍ່ເນາະ. ຖືວ່າຄັນບໍ່ຮັກແພງແທ້ໆ ບໍ່ໄດ້ໃຫ້ກິນໄດ໋ນີ້ ເດ້ ແພງໄດ໋ນີ້ນະ ລາບໄກ່ນີ້ນະ. ສ່ວນໄອ້ໂຕໂຕ້ ໄອ້ໂຕໂຕ້ກໍບໍ່ມາມື້ນີ້ ໄອ້ໂຕໂຕ້ວຽງຈັນບໍ່ມາອີກມື້ນີ້. ແຊບສຸດມື້ນີ້. ດຽວເຮົາມາເຈີກັນຕອນກິນເດີ ມາເດີ ປຸງຮຽບຮ້ອຍແລ້ວ ດຽວມາເຈີຕອນກິນ. ຖ້າມັນໂອເອກັນໂພດ ຊິເອົາໄປກິນຈັ່ງໃດ? ໂອເຄ ນີ້ກໍສຸກຮຽບຮ້ອຍເນາະ ຕົ້ມໂພນເຮົາກໍສຸກຮຽບຮ້ອຍ. ອັນນີ້ກໍແມ່ນລາບໄກ່ ຕົ້ມໂພນລາບໄກ່. ຮະ ຈ້ອຍ ອັນນີ້ກໍມີພວກ ຈັບ ຄືບໍ່ຈັບໃຫ້ນ້ອຍແດ່ເບຍ? ຈັບມາ ຈັບມາ ເອ້ ເຂົ້າ ອັນນີ້ເພາະ ແຊບບໍ່ເພາະ? ລົງຢູທູບໄດ້ເນາະ. ໃຫ້ເຊໂນກິນຈັກບາດເດີ ກິນບາດເດີ. ແຊບ ແຊບ ດຽວ ເຊໂນຈັງກ່ອນ. ສຸດຍອດນະ. ເອົາມາຕັ້ງກ້ອງກິນນຳໄໝນະ. ມານະ ຕັ້ງກ້ອງກິນໃຫ້ເບິ່ງ. ໄປໄດ້ຢູ່ຕິເນາະ. ສອງຕົວແລ້ວ ໃຫ້ເຮົາຕາເວັນເນາະ ມາກອກໃສ່ຫຼາຍ ອັນນີ້ໃສ່ນ້ຳສົ້ມ ອັນນີ້ມັນອັນນັ້ນ ບໍ່ໝົດແລ້ວເນຍ. ອໍ ແຈ້ງລະ ມາເບຍ ມາໄດ້ໄໝ ມາເຊີ ເບຍ. ມີແລ້ວບໍ່? ເອົານີ້ ເອົານີ້ ມາພີ່. ຍອດ ສຸດຍອດມື້ນີ້ ສຸດຍອດ ສຸດຍອດມື້ນີ້. ຊິມ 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 ລາບໄກ່ ມັນຕົວໄກ່ ລາບໄກ່. ໄດ້ເຂົ້າບໍ່? ອາຍຸເດ້ເນາະ. ເຮີ້ຍ ຂອງໜຶ່ງ ເອົາ ມາ ມາພີ່. ສຸດຍອດ ສຸດຍອດ. ຄົນລາວເປັນຈັ່ງຊີ້ເດ້. ເອົາ ແກ່ເຂົ້າກ່ອນເນາະ. ແກ່ເຂົ້າ ແກ່ເຂົ້າ. ໂອ້ຍ ແຕ່ງກິນເຂົ້າລົງກັນ. ບອກລຸງຊົງແລ້ວຫວາ? ບອກເຂົາ ເຂົາຢາກເຂົ້າມືຕາເນາະ. ບອກລຸງຊົງແລ້ວຫວາ? ບອກລາວເລີຍ. ທີ່ເຮົາຊິມຕົ້ມໂພນມື້ນີ້ ສູດແມ່ສ່ຽວ ສູດຕາຄິດມື້ນີ້. ເຮີ້ຍ ບອກແລ້ວນະ ເອີ ບອກແລ້ວ. ວ່າໄງ? ຢູ່ໃນເດີ ວ່າຊິ. ຫອມດີເວີຍ. ກິນເຂົ້າຢູ່ໃນເດີ. ແຕ່ວ່າເໝັນ ບໍ່ເໝັນຊ້ຳ ເນາະ. ແຊບ. ອັນນີ້ເປັນໝູໂພນເນາະ. ຄຳນີ້ ຄຳນີ້ ຕິດຢູທູບຫຼາຍ. ບ້ານເຮົາ ເຈົ້າ ອາຫານບ້ານເຮົາ. ຮອດປຸ້ຍແລ້ວຫວາ? ຍັງປຸ້ຍ ມາ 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 ປຸ້ຍ ຈົ່ມລະ ບອກເຂົາຕັກຂຶ້ນໄປ ຄັນມັນບໍ່ມານະ. ກິນຢູ່ໃນ ກິນໃຫ້ມັນແຊວ ຍັງຜູ້ໜຶ່ງກິນເບຍ ຜູ້ໜຶ່ງກິນເຂົ້າ. ແຊບ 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 ມື້ນີ້ຕົ້ມ ເຈົ້າຊົງກັນແລ້ວບໍ່ ອັນນີ້ຢາກ ເອີ ຢາກ ຢາກເລີຍ ຍອມແບບນັ້ນນະ. ມັນມັກຜູ້ສາວກິນກັບໄກ່ ໃຫ້ກິນກັບໄກ່. ແຊບ. ກິນ ກິນລົງໝົດເລີຍ ເອົາປູມາເລີຍ ປູນະ ປູຍິງລົງເລີຍ ບໍ່ໄດ້ມາ. ເພິ່ນແບ່ງຫວາ? ບໍ່ ເພິ່ນແບ່ງມາ ລູກເພິ່ນແບ່ງມາ. ໂອ້ຍ ເພິ່ນເລີຍເຮັດນະ ເພິ່ນລາວກິນ. ໂອ້ ຢາກເຂົ້າຢູ່ເນາະ. ລອກໄປ ຄືວ່າບໍ່ຢາກກະດອກ ບໍ່ເຊື່ອເນາະ. ຕາມກັບສາວອີ່ມ ຄືວ່າ ເອີ ກົດເນາະ. ຜູ້ສາວທີ່ຕີກັນໄດ້ຢູ່. ເຮີ້ຍ ຍາດ ຍາດ ຍາດເຈົ້າຫວາ? ເຮີ້ຍ ເຂົາຕີກັນ ຫຍອກກັນແລ້ວ ຂ້ອຍກໍບໍ່ຢາກໄປນັ່ງໃກ້. ຍາດ ຍາດຕົວ. ໂອ້ຍ ແອວ ນ້ອງວ່າ ບໍ່ເຫັນໃສ່ເນາະ ໃສ່ມັນຄືໃສ່ອ່ອນ. ມັນຢູ່ໃນໂພນນີ້ແຫຼະ ລົງເລີຍນະ ບໍ່ໄດ້ ໂອ້ ຊິມີເວລາໄປຊວກ. ເອີ ມັນຕ້ອງເປັນປຸງ ບໍ່ ມັນອ່ອນ ມັນນັ້ນໝົດແລ້ວ. ມັນເປື່ອຍ ເປື່ອຍ. ອັນນີ້ສັບສຸດຍອດເລີຍ ສັບ ນະ ມືສັບໄປ ກະດູກມັນເອດເລີຍນະ ລາບ ໄດ້ກໍເຮັດກູດຽວ ເຮັດໄດ້ ນັ້ນ ໄປຢູ່ແລ້ວ ໂອ້ຍ ຕັດກັນເອົາເລີຍ ມື້ນີ້ເຮັດມື້ນີ້ ບໍ່ໄດ້ ບໍ່ໄດ້ວ່າຊັ້ນ. ໂອ້ ບໍ່ໄຫວແລ້ວ ອ້າວ ຕາຍ. ກິນບັກປີ ໄດ້ຫຼາຍ ຢູ່ຫຼາຍປີແນ່. ບໍ່ໄດ້ ກູແດງ. ດຽວມຶງຢູ່ ມຶງເຂົາກໍບໍ່ເອົາຫົວ. ມັນຜູ້ໃດມັນນັ່ງຍາກເລີຍ. ເອົາ ນີ້ເລີຍ. ຢາກເຮັດໃຫ້ເຂົາຊັ້ນລະຫວາ ເພາະມັນເມົາເລີຍ ເອົາ ໃຫ້ກູກ່ອນ ມຶງຊິໄປເອົາຜູ້ດຽວສາມຄົນມາຊະ ສາມຄົນນະ ຮະ ສາມ ອັນນັ້ນໜຸ່ມຈ່ອຍນະ ເບິດແລ້ວນີ້ ອັນນີ້ພໍ່ຄົວນະ ສຸດຍອດເລີຍ ລາບໄກ່ມື້ນີ້ ແລ້ວເຮັດຫຍັງມັນ ເບິດສອງສາມຈານເລີຍເດ້. ຄລິບເຮົາກໍຈົບລົງພຽງເທົ່ານີ້ນະ ໄວ້ຄລິບຕໍ່ໄປນະ ກໍຂໍຕິດຕາມອ້າຍໂນ່ວຽງຈັນນະ ປ້າໂນ່ວຽງຈັນ ມາ ມາ ແຊບຫຼາຍ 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 ກົດແຊກົດແຊເດີ ມາເດີ ໄດ້ເງິນເດ້.